ອົງຄະນະພັກເມືອງວັງວຽງ ແຂວງວຽງຈັນ ສຳເລັດກອງປະຊຸມໃຫຍ່ຄັ້ງທີ 7 ຂອງຕົນ. ກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງວັງວຽງ ແຂວງວຽງຈັນ ໄດ້ໄຂຂຶ້ນໃນວັນທີ 3 ແລະ ສຳເລັດລົງໃນວັນທີ 4 ກຸມພາ 2020 ນີ້ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ພ້ອມດ້ວຍຄະນະຮັບຜິດຊອບກອງປະຊຸມໃຫຍ່ສາມຂັ້ນຂອງແຂວງ, ເລຂາພັກເມືອງ, ເຈົ້າເມືອງອ້ອມຂ້າງ ພ້ອມດ້ວຍຜູ້ແທນສົມບູນ 149 ສະຫາຍ, ຍິງ 24 ສະຫາຍ, ເຊິ່ງຕາງໜ້າໃຫ້ສະມາຊິກພັກທົ່ວເມືອງວັງວຽງ 2019 ສະຫາຍ. ໃນກອງປະຊຸມໃຫຍ່ຄັ້ງນີ້, ບັນດາຜູ້ແທນກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ບົດສຳຫຼວດການນຳພາລວມຂອງຄະນະພັກບໍລິຫານງານພັກເມືອງຊຸດເກົ່າ, ເຊິ່ງໃນໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກເມືອງຊຸດເກົ່າ ໄດ້ນຳພາປະຊາຊົນບັນດາເຜົ່າພາຍໃນເມືອງ ຜ່ານຜ່າອຸປະສັກ, ສິ່ງທ້າທາຍຫຍຸ້ງຍາກຕ່າງໆທົດສອບ ດ້ວຍຫຼາຍມາດຕະການ, ຫຼາຍວິທີການ ອັນເໝາະສົມໃນແຕ່ລະໄລຍະຢ່າງມີຍຸດທະສາດ. ດ້ວຍຄວາມພະຍາຍາມດັ່ງກ່າວ, ເມືອງວັງວຽງໄດ້ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ປະຊາຊົນບັນດາເຜົ່າມີຄວາມສາມັກຄີປອງດອງ, ມີແນວຄິດອຸ່ນອຽງທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ, ຄຸ້ມຄອງສັງຄົມດ້ວຍລະບຽບກົດໝາຍ. ເສດຖະກິດໄດ້ຮັບການພັດທະນາຢ່າງຕໍ່ເນື່ອງ, ການບໍລິການທຸລະກິດ, ການຜະລິດເປັນສິນຄ້າໄດ້ຂະຫຍາຍຕົວ, ປະຊາຊົນມີລາຍຮັບເພີ່ມຂຶ້ນ, ຄວາມທຸກຍາກຫຼຸດລົງ, ຖັນແຖວພະນັກງານ, ສະມາຊິກພັກ ມີການເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ, ສາມາດເຮັດເລາະໜ້າທີ່ການເມືອງທີ່ພັກລັດມອບໝາຍໃຫ້. ການປະຕິບັດວຽກງານຮອບດ້ານໃນໄລຍະຜ່ານມາ ໄດ້ຕິດພັນກັບວຽກງານສາມສ້າງຕະຫຼອດມາ. ໃນກອງປະຊຸມໃຫຍ່ຄັ້ງນີ້, ບັນດາຜູ້ແທນສົມບູນຈຳນວນ 149 ສະຫາຍ, ຍິງ 24 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທົ່ວເມືອງວັງວຽງ 2019 ສະຫາຍ, ໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ຈຳນວນ 23 ສະຫາຍ, ຍິງສອງສະຫາຍ ແລະ ປ່ອນບັດເລືອກເອົາຜູ້ແທນສົມບູນ 17 ສະຫາຍ, ສຳຮອງສອງສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 6. ໃນກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນເລືອກຕັ້ງເອົາຄະນະປະຈຳພັກເມືອງເຈັດສະຫາຍ, ຍິງໜຶ່ງສະຫາຍ ແລະ ເປັນເອກະສັນເລືອກເອົາສະຫາຍ ບຸນຈັນ ມາລາວົງ ເປັນເລຂາຄະນະບໍລິຫານງານພັກເມືອງ, ເລືອກເອົາສະຫາຍ ສຸ ວຽງທອງ ວົງຈຳປາ ແລະ ສະຫາຍ ນາງຄຳຮຸ່ງ ທິບພະວົງ ເປັນຮອງເລຂາຄະນະບໍລິຫານງານພັກເມືອງຊຸດໃໝ່, ເລືອກເອົາສະຫາຍ ນາງຄຳຮຸ່ງ ທິບພະວົງ ເປັນປະທານກວດກາພັກລັດເມືອງ. ໃນໂອກາດດຽວກັນນີ້, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ຮຽກຮ້ອງໃຫ້ຄະນະພັກຊຸດໃໝ່, ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ຈົ່ງເຊີດຊູຄວາມສາມັກຄີເປັນຈິດໜຶ່ງໃຈດຽວ, ເຮັດໃຫ້ເມືອງວັງວຽງມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍຢ່າງໜັກແໜ້ນ, ປັບປຸງ ແລະ ຍົກສູງບົດບາດການນຳພາ, ເອົາໃຈໃສ່ກໍ່ສ້າງຮາກຖານພັກ ແລະ ປັບປຸງຄວາມສາມັກຄີພາຍໃນພັກຂັ້ນຕ່າງໆ, ພ້ອມກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ເກີດໝາກຜົນເປັນຈິງ, ສ້າງໃຫ້ເມືອງມີຄວາມໜັກແໜ້ນ, ເຂັ້ມແຂງທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນນຳພາ, ເຮັດສຳເລັດໜ້າທີ່ການເມືອງອັນໜັກໜ່ວງ, ແຕ່ມີກຽດຢ່າງສະຫງ່າຂອງຕົນ.